ຂ້າພະເຈົ້າຂໍຮັບເອົາໜ້າທີ່ອັນສູງສົ່ງ ແລະ ມີກຽດນີ້ດ້ວຍຄວາມພາກພູມໃຈ ແລະ ຈະປະຕິບັດໜ້າທີ່ພາຍໃຕ້ຮົ່ມທຸງຊາດອັນສັກກາລະບູຊາ ແລະ ສັກສິດນີ້ດ້ວຍຊີວິດ. ຮຽນທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານຄະນະປະຈຳສະພາແຫ່ງຊາດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານການນຳ, ອະດີດການນຳພາກລັດ, ບັນດາແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຖືເປັນກຽດອັນສູງສົ່ງ ທີ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໄດ້ເລືອກຕັ້ງໃຫ້ຂ້າພະເຈົ້າສືບຕໍ່ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກວາລະໜຶ່ງ. ການທີ່ໄດ້ຮັບມອບໝາຍພາລະໜ້າທີ່ນີ້ ແນ່ນອນວ່າຖືເປັນກຽດອັນສູງສົ່ງ, ແຕ່ເວລາດຽວກັນນັ້ນກໍແມ່ນຄວາມຮັບຜິດຊອບອັນໃຫຍ່ຫຼວງ ແລະ ໜັກໜ່ວງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງຈິງໃຈມາຍັງບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈໃຫ້ຂ້າພະເຈົ້າສືບຕໍ່ປະຕິບັດພາລະບົດບາດໃນຖານະແຫ່ງລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກວາລະໜຶ່ງ ນັບແຕ່ນີ້ໄປເປັນເວລາ 5 ປີຕໍ່ໜ້າ. ຂ້າພະເຈົ້າຂໍຮັບເອົາໜ້າທີ່ອັນສູງສົ່ງ ແລະ ມີກຽດນີ້ດ້ວຍຄວາມພາກພູມໃຈ ແລະ ຈະປະຕິບັດໜ້າທີ່ພາຍໃຕ້ຮົ່ມທຸງຊາດອັນສັກກາລະບູຊາ ແລະ ສັກສິດນີ້ດ້ວຍຊີວິດ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາຕໍ່ສະພາແຫ່ງຊາດທີ່ຊົງກຽດແຫ່ງນີ້ ແລະ ປະຊາຊົນລາວທັງປະເທດວ່າ: ໜຶ່ງ, ຈະປະຕິບັດໜ້າທີ່ຂອງຕົນໃນພາລະກິດທີ່ຖືກມອບໝາຍນີ້ ດ້ວຍຄວາມຈົງຮັກພັກດີ, ຊື່ສັດບໍລິສຸດຕໍ່ປະເທດຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ. ສອງ, ຈະເດັດດ່ຽວເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ຢ່າງເຂັ້ມງວດ. ສາມ, ຈະອຸທິດສະຕິປັນຍາ ແລະ ເຫື່ອແຮງເທົ່າທີ່ຕົນມີຢູ່ ຮ່ວມກັບບັນດາສະຫາຍການນຳພັກ ແລະ ລັດ ແລະ ຈະເຮັດທຸກສິ່ງທຸກຢ່າງເພື່ອຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເພື່ອຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ສູ້ຊົນເຮັດໃຫ້ເສດຖະກິດສັງຄົມໄດ້ຮັບການພັດທະນາຕາມແນວທາງສ້າງຄວາມເປັນເຈົ້າປະເທດຊາດຢ່າງບໍ່ຢຸດຢັ້ງ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງສືບຕໍ່ໄປ. ຈະຮ່ວມກັບທຸກພາກສ່ວນສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ແນໃສ່ຍົກລະດັບຄຸນນະພາບຊີວິດຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເປັນກ້າວໆ, ຕັ້ງໜ້າແກ້ໄຂສິ່ງຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ແລະ ກຳລັງຈະເກີດຂຶ້ນໃນສັງຄົມໃຫ້ຕົກໄປເທື່ອລະກ້າວ. ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ ເພື່ອສ້າງບັນດາບາດກ້າວເດີນ ກ້າວຂຶ້ນສູ່ຈຸດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້. ອັນທີສີ່ ຈະຍຶດໝັ້ນ ແລະ ປະຕິບັດນະໂຍບາຍການຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ, ປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ພາກພື້ນ ແລະ ຢູ່ໃນໂລກ. ບັນດາທ່ານ, ບັນດາສະຫາຍທີ່ນັບຖື, ໃນກອງປະຊຸມໃນຊຸມປີຕໍ່ໜ້ານີ້, ສະພາບການຂອງໂລກຍັງຈະສືບຕໍ່ສັບສົນ, ປະເທດເຮົາຍັງຈະມີສິ່ງທ້າທາຍຫຼາຍປະການ, ແຕ່ຂ້າພະເຈົ້າເຊື່ອໝັ້ນຢ່າງແນ່ວແນ່ວ່າ ດ້ວຍພະລັງແຮງແຫ່ງຄວາມສາມັກຄີ, ດ້ວຍມູນເຊື້ອອັນພິລະອາດຫານຂອງປວງຊົນລາວທັງຊາດ, ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ພວກເຮົາຈະສາມາດນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍທີ່ໄດ້ກຳນົດໄວ້ຢ່າງມີໄຊ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປະຊາຊົນລາວ, ບັນດາເຜົ່າ, ບັນດາຊັ້ນຄົນໃນທົ່ວປະເທດ, ລວມທັງພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ, ຈົ່ງພ້ອມກັນເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເສີມຂະຫຍາຍນ້ຳໃຈຮັກຊາດ, ນ້ຳໃຈເອກະລາດເປັນເຈົ້າຕົນເອງ, ປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ເຊັ່ນ ຄື ປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດໃຫ້ຈຸດໝາຍທີ່ວາງອອກຄື ປະຊາຊົນຮັ່ງມີຜາສຸກ, ປະເທດຊາດໝັ້ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ໃຫ້ປາກົດຜົນເປັນຈິງຂຶ້ນໃນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດຂອງພວກເຮົາ. ຂໍຖືໂອກາດນີ້, ຂ້າພະເຈົ້າຂໍສະແດງຄວາມຂໍອະໄພ, ຂໍໂທດ ແລະ ຂໍຄວາມເຫັນໃຈ, ຄວາມເຂົ້າໃຈມາ ນະ ໂອກາດນີ້. ໃນນາມເປັນຫົວໜ້າລັດຖະບານ, ຂ້າພະເຈົ້າຂໍນຳເອົາຂໍ້ຂາດຕົກບົກຜ່ອງ, ຄຳຕຳໜິສົ່ງຂ່າວ ໄປຄົ້ນຄວ້າເພື່ອປັບປຸງວຽກງານຂອງລັດຖະບານໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບ ແລະ ນັບຖື, ທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດທີ່ນັບຖື, ບັນດາທ່ານທີ່ນັບຖືຮັກແພງ. ລັດຖະບານຊຸດທີ 9 ໄດ້ຮັບການເລືອກຕັ້ງໃນວັນທີ 22 ມີນາ 2021 ແລະ ໄດ້ປະຕິບັດພາລະບົດບາດໜ້າທີ່ຂອງຕົນ ໃນການບໍລິຫານປະເທດດ້ວຍຄວາມເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ. ໃນໜຶ່ງສະໄໝຜ່ານມາ, ບຸກຄະລາກອນ ແລະ ກົງຈັກການຈັດຕັ້ງຂອງລັດຖະບານ ໄດ້ມີການປັບປຸງຊັບຊ້ອນປ່ຽນແທນຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ, ເຊິ່ງຂ້າພະເຈົ້າກໍໄດ້ມາຮັບໜ້າທີ່ເປັນນາຍົກລັດຖະມົນຕີ, ເປັນຫົວໜ້າຄະນະລັດຖະບານຊຸດທີ 9 ນັບແຕ່ວັນທີ 30 ທັນວາ 2022 ເປັນຕົ້ນມາ ແລະ ກໍໄດ້ສືບຕໍ່ນຳພາຊີ້ນຳສະມາຊິກລັດຖະບານຊຸດທີ 9 ໃນການສຸມທຸກເຫື່ອແຮງ, ສະຕິປັນຍາ ແລະ ຄວາມສາມາດຂອງຕົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ປະຕິບັດວາລະແຫ່ງຊາດ ແລະ ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແກ້ໄຂບັນຫາຢາເສບຕິດ, ແກ້ໄຂບັນຫາເຄັ່ງຮ້ອນໃນສັງຄົມ, ເຊິ່ງສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນຫຼາຍດ້ານ, ເປັນຕົ້ນ ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນຂະຫຍາຍຕົວສະເລ່ຍ 4.24 ສ່ວນຮ້ອຍ, ເຊິ່ງຄາດໝາຍວາງໄວ້ແມ່ນ 4 ສ່ວນຮ້ອຍຂຶ້ນໄປ. ການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຕິດຕໍ່ກັນ, ເຮັດໃຫ້ສາມາດມີງົບປະມານມາຊຳລະໜີ້ສິນຫຼາຍຂຶ້ນ, ຈຶ່ງເຮັດໃຫ້ລະດັບໜີ້ສິນຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2022 ມາເປັນ 88 ສ່ວນຮ້ອຍຂອງ GDP ໃນປີ 2025 ແລະ ມີງົບປະມານເພີ່ມເງິນເດືອນ, ເງິນອຸດໜູນໃຫ້ພະນັກງານ, ທະຫານ, ຕຳຫຼວດໄດ້ເພີ່ມຂຶ້ນ. ດຳເນີນມາດຕະການຄຸ້ມຄອງອັດຕາແລກປ່ຽນຢ່າງເຂັ້ມງວດ ດ້ວຍການປະຕິຮູບຮ້ານແລກປ່ຽນເງິນຕາຂອງເອກະຊົນ ໃຫ້ມາຢູ່ພາຍໃຕ້ການຄຸ້ມຄອງຂອງທະນາຄານທຸລະກິດ, ສ້າງຕະຫຼາດແລກປ່ຽນເງິນຕາແບບອອນລາຍ ແລະ ຄຸ້ມຄອງການຊຳລະສະສາງການນຳເຂົ້າ ແລະ ສົ່ງອອກສິນຄ້າ ຜ່ານລະບົບທະນາຄານໄດ້ຫຼາຍຂຶ້ນ, ເຮັດໃຫ້ອັດຕາແລກປ່ຽນມີຄວາມໝັ້ນທ່ຽງ. ຄຽງຄູ່ກັນນັ້ນ, ກໍໄດ້ດຳເນີນມາດຕະການຄຸ້ມຄອງລາຄາສິນຄ້າ, ເຊິ່ງຈາກການປະຕິບັດບັນດາມາດຕະການດັ່ງກ່າວ ສາມາດເຮັດໃຫ້ອັດຕາເງິນເຟີ້ບາງໄລຍະຂອງປີ 2022 ສູງເກືອບ 40 ສ່ວນຮ້ອຍ ຫຼຸດລົງເຫຼືອສະເລ່ຍ 8.3 ສ່ວນຮ້ອຍໃນປີ 2025. ໄດ້ແກ້ໄຂບັນຫາເຄັ່ງຮ້ອນໃນສັງຄົມ, ໂດຍສະເພາະບັນຫາການຂາດຄູສອນ, ຄູອາສາສະໝັກທີ່ແກ່ຍາວມາຫຼາຍປີໄດ້ສຳເລັດ ແລະ ອື່ນໆ, ເຮັດໃຫ້ປະເທດພວກເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ ແລະ ມີທ່ວງທ່າດີຂຶ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ບົດບາດ, ຊື່ສຽງ, ອິດທິພົນຂອງ ສປປ ລາວ ສູງເດັ່ນຂຶ້ນໃນເວທີສາກົນ ແລະ ພາກພື້ນ. ຖືໂອກາດນີ້, ຂ້າພະເຈົ້າຂໍຕາງໜ້າລັດຖະບານຊຸດທີ 9 ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ກົມການເມືອງ ແລະ ຄະນະເລຂາທິການສູນກາງພັກ ທີ່ໄດ້ຊີ້ນຳນຳພາການປະຕິບັດໜ້າທີ່ຂອງລັດຖະບານຢ່າງໃກ້ຊິດ. ສະແດງຄວາມຂອບໃຈມາຍັງສະພາແຫ່ງຊາດ ທີ່ໃຫ້ການຕິດຕາມ ແລະ ຊຸກຍູ້ເປັນປົກກະຕິ ແລະ ຂອບໃຈຕໍ່ບັນດາການນຳພັກລັດ ນັບທັງຂັ້ນສູນກາງ ແລະ ທ້ອງຖິ່ນ, ພະນັກງານລັດຖະກອນທຸກຂັ້ນ, ປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ການສະໜັບສະໜູນ, ອຸ້ມຊູຊ່ວຍເຫຼືອ, ຄຽງບ່າຄຽງໄຫຼ່, ຮ່ວມກັນຜ່ານຜ່າອຸປະສັກ, ກ້າວຜ່ານຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບຕ່າງໆ, ຈຶ່ງເຮັດໃຫ້ລັດຖະບານປະຕິບັດໜ້າທີ່ຂອງຕົນທີ່ໄດ້ຮັບມອບໝາຍສຳເລັດຜົນເປັນຢ່າງດີ. ຄຽງຄູ່ກັນນັ້ນ, ການປະຕິບັດໜ້າທີ່ວຽກງານຂອງລັດຖະບານໄລຍະຜ່ານມາ ກໍປາສະຈາກບໍ່ໄດ້ບາງຂໍ້ຂາດຕົກບົກຜ່ອງ ແລະ ຂໍ້ຄົງຄ້າງ ຫຼື ສ້າງຄວາມບໍ່ພໍອົກພໍໃຈຈຳນວນໜຶ່ງຕໍ່ສັງຄົມ. ຂໍຖືໂອກາດນີ້, ຂ້າພະເຈົ້າຂໍສະແດງຄວາມຂໍອະໄພ, ຂໍໂທດ ແລະ ຂໍຄວາມເຫັນໃຈ, ຄວາມເຂົ້າໃຈມາ ນະ ໂອກາດນີ້. ໃນນາມເປັນຫົວໜ້າລັດຖະບານ, ຂ້າພະເຈົ້າຂໍນຳເອົາຂໍ້ຂາດຕົກບົກຜ່ອງ, ຄຳຕຳໜິສົ່ງຂ່າວ ໄປຄົ້ນຄວ້າເພື່ອປັບປຸງວຽກງານຂອງລັດຖະບານໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນ. ຮຽນກອງປະຊຸມສະພາແຫ່ງຊາດ, ບັນດາທ່ານຜູ້ນຳພັກ ແລະ ລັດທີ່ເຄົາລົບນັບຖື, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບອົກຂອບໃຈເປັນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ເຊື່ອໝັ້ນ ເລືອກຕັ້ງເອົາຂ້າພະເຈົ້າໃຫ້ລົງຕຳແໜ່ງເປັນປະທານສະພາແຫ່ງຊາດຊຸດທີ 10 ອີກໜຶ່ງສະໄໝ ໃນກອງປະຊຸມຄັ້ງປະຖົມມະລຶກທີ່ສຳຄັນໃນມື້ນີ້. ຂ້າພະເຈົ້າຖືວ່າເປັນການມອບຄວາມຊອບການເມືອງອັນໃຫຍ່ຫຼວງ ແລະ ມີກຽດທີ່ປະຊາຊົນມອບໃຫ້. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຈະຮ່ວມກັບໝູ່ຄະນະ ກໍຄືສະມາຊິກສະພາແຫ່ງຊາດຊຸດທີ 10 ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະຢ່າງຍິ່ງ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ເຂົ້າໃນການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີໝາກມີຜົນຕົວຈິງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ນັບມື້ນັບເຂັ້ມແຂງໜັກແໜ້ນຕໍ່ໄປ. ອີກເທື່ອໜຶ່ງ, ຂ້າພະເຈົ້າມີຄວາມຫວັງອັນແຮງກ້າວ່າ ລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາອົງການຈັດຕັ້ງພັກ, ລັດ, ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ກໍຄືປະຊາຊົນລາວບັນດາເຜົ່າ ຈະສືບຕໍ່ໃຫ້ການຮ່ວມມື, ໃຫ້ການສະໜັບສະໜູນ ຊ່ວຍເຫຼືອສະພາແຫ່ງຊາດຊຸດທີ 10 ເພື່ອເຮັດຫຼອນໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ປະຊາຊົນມອບໝາຍໃຫ້.